ອ້າຍຄົນນີ້ເປັນຄົນຈ່າຍຄ່າຢາ. ຂອບໃຈອ້າຍນຳ. ຂອບໃຈເດີລູກເອີຍ. ໂດຍ ໂດຍ ບໍ່ເປັນຫຍັງ ໂດຍ. ແລ້ວອັນນາງນ້ອຍນີ້ໃຜຊັ້ນ ຜູ້ນີ້ນະ? ເປັນນ້ອງ. ຮະ? ນ້ອງ ເປັນນ້ອງ. ນ້ອງເຈົ້າບໍ່? ໂດຍ. ນ້ອງແທ້ໆນີ້? ນ້ອງແທ້ໆ. ເອົ້າ ສະບາຍດີລູກ. ໄດ້ ແຂງແຮງດີ ແລ້ວກະ ໂອ້ຍ ເອົາ ສູ້ໆເນາະ. ມື້ອື່ນນີ້ໄປເຮັດວຽກບໍ່ລະ? ໂດຍ. ສູ້ງານຄືເກົ່າເນາະ. ໂດຍ. ພີ່ນ້ອງເນາະ ຫຼັງຈາກເຮົາໄດ້ພາທາງນ້ອງປັອບໄປໃສ່ນ້ຳເກືອ ຫຼືວ່າໃສ່ສະໂລມ ແຕ່ວ່າໃສ່ຢູ່ຄລີນິກ ແລ້ວກະກັບມາຢູ່ບ້ານເນາະ ພີ່ນ້ອງເນາະ. ແລ້ວກະມາຕິດຕາມນຳກັນບາດນີ້ເນາະ. ຈັກເປັນຈັ່ງໃດແລ້ວພີ່ນ້ອງ ນ້ຳເກືອຖົງກະບໍ່ໄດ້ໃຫຍ່ຫຼອກ ຂະໜາດກາງເນາະ ໃນລາຄາກະລວມເບິດກະທັງຢາກິນ ຢາແກ້ໄອເນາະ ບໍ່ເຊີງຈ່າຍໄປກະ 560,000 ກີບເນາະ ກະເປັນເງິນສ່ວນຕົວນີ້ແຫຼະພີ່ນ້ອງ ຊ່ອຍທາງນ້ອງເພິ່ນ. ກະມາຕິດຕາມເບິ່ງນຳກັນອີກບາດນີ້ພີ່ນ້ອງເນາະ ກັບສະພາບຟ້າຝົນປ່ອຍປາຍລົງມາບາດນີ້ພີ່ນ້ອງເນາະ. ໂອ້ຍ ລອດບໍ່ນີ້ເນາະ. ເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເອົາ ກັບເຂົ້າມາກະນີ້ແຫຼະພີ່ນ້ອງ ທາງທີມງານເນາະ ກະມາແຕ່ບ້ານ ຫຼາຍຄູ່ຫຼາຍຄົນພີ່ນ້ອງເນາະ. ກະ ໂອ້ຍ ຄຶກຄື້ນຢູ່ພີ່ນ້ອງເນາະ ໄຄແນ່ບາດນີ້ເນາະ. ເອົາແຫຼະເນາະ ກະດຽວຖາມອາການເບິ່ງນຳກັນເນາະພີ່ນ້ອງເນາະ. ທາງນ້ອງປັອບ ຫຼັງຈາກໃສ່ນ້ຳເກືອໄປແລ້ວກັບກິນຢາເນາະພີ່ນ້ອງເນາະ ແລ້ວກະຖ້າວ່າທາງນ້ອງລ້ຽງຢູ່ນີ້ກະບໍ່ເຊີງຊິນີ້ພີ່ນ້ອງ ເອົາຊື້ກັບເຂົ້າກັບນ້ຳມາຝາກທາງນ້ອງເພິ່ນນຳແດ່ ເພາະວ່ານ້ອງເພິ່ນກະເປັນໝູ່ກັນເນາະ ຖືວ່າຮັກແພງກັນ ດູແລກັນ ກະເລີຍທາງນ້ອງເພິ່ນມີນ້ຳຈິດນ້ຳໃຈ ເລີຍອັນນ່າ ບໍ່ເຊີງໄດ້ຊື້ແນວຢູ່ແນວກິນມາຝາກມາຕ້ອນເນາະ ເລັກໆນ້ອຍໆ ພີ່ນ້ອງເນາະ. ເອົາແຫຼະພີ່ນ້ອງເອີຍ ດຽວໄປພູດຄຸຍກັບທີມງານກ່ອນ ແລ້ວກະຈັ່ງຂຶ້ນໄປຫາທາງນ້ອງເພິ່ນເນາະ. ໂອ້ ມັນເອົາແທ້ແລ້ວບາດນີ້ເນາະ ຟ້າຝົນນີ້ ຊ່ວງໄລຍະໜຶ່ງນີ້ຖືວ່າກະລອບກອບແກັບ ລອບນີ້ນີ້ໝາກປ່ອງປ່ອງແປ່ງແລ້ວແຫຼະບາດນີ້. ໄປພຸ້ນ ໄປພຸ້ນກ່ອນ ເນາະ. ຂ້ອຍໄປຖ່າຍຕົວນັ້ນ. ເປັນຈັ່ງໃດພີ່ນ້ອງເອີຍເນາະ. ເພາະວ່າເບົາ. ເອົາ ສະບາຍດີເດີພີ່ນ້ອງເດີ. ຝົນມາ ເປັນຈັ່ງໃດເນາະ ທາງປະທານຂຶ້ນໄປຫາທາງນ້ອງເພິ່ນແລ້ວບໍ່? ເພິ່ນລົງມາເມື່ອກີ້ນີ້. ໄປລົບ. ເປັນຈັ່ງໃດ ນ້ຳເກືອເບິດແລ້ວບໍ່? ເບິດແລ້ວ. ໄປລົບ. ໂອ້ ຖອດອອກແລ້ວບໍ່? ຖອດແລ້ວ ຮຽບຮ້ອຍແລ້ວ. ເອົາ ໄວຢູ່ຊະເນາະ. ຖືວ່າໄວຢູ່ ແປັບດຽວ. ເຮີ້ຍ ສາວອັນບໍ່ໃສ່ເຮົາ ຈົງຈັບ ພໍໄປລົບຝົນເດີ ສະບາຍດີເດີ. ໂດຍ ໂດຍ. ຝົນແຮງເລີຍເນາະ ເບິ່ງເດີ ໄມ້ ຟ້າຝົນຕົກປຽກເລີຍພີ່ນ້ອງ. ຮຽບຮ້ອຍເດ້ນີ້ ໄມ້ມີດຽວຄັບ. ກິນໄວ້ຢູ່ເຮືອນແລ້ວກະເປົ່າ ໃສ່ເພິ່ນແລ້ວບາດນີ້. ອັນຢູ່ເທິງພຸ້ນອັນນ່າ ບໍ່ບຸນບໍ່? ຮະ? ບໍ່ບຸນບໍ່ຢູ່ເທິງ? ແມ່ນບໍ່ບຸນ. ອໍ ສາລະວັນ. ເບິ່ງ ຂ້ອຍຊິໄປຫາ ຄືເຫັນແມ່ລາວໜຶ້ງເຂົ້າບໍ່? ໄປເບິ່ງດູ ຕອນກຸ້ມ ມາແລ້ວ ເຈົ້າລະຕົ້ມໜໍ່ໄມ້. ໂອ້ຍ ເບິ່ງຊະ ຂຶ້ນໄປຖາມເບິ່ງກ່ອນເນາະ. ໂດຍ ລະວັງໄມ້ເດີ ເພາະວ່າ ໄມ້ເດີ. ເບິ່ງຢ້ານປຽກຢູ່ ອັນດຽວເນາະ. ໂອ້ຍ ເບິ່ງເດີ ເຮັດແລ່ນເລັກນ້ອຍເດ້ພີ່ນ້ອງເອີຍ. ລືມເອົາຂະຈ້ອງມາຢູ່ເຮືອນພຸ້ນ. ໂອ້ຍ ຂະຈ້ອງນ້ອຍ. ເອົາ ຕົກແຮງ ຕົກແຮງ ໃສ່ດີເນາະ. ມືດແທ້ນີ້ ໃຕ້ໄຟນີ້ກວ່າແມ່ ໃຕ້ໄຟແນ່ ໄຟ ມີຢູ່ບໍ່ໄຟນະ? ນີ້ ນີ້ ເບິ່ງກ່ອນພີ່ນ້ອງເອີຍ ເຮົາຄືບໍ່ໄດ້ຄ່ອຍໄດ້ຍິນຝົນຕົກອັນນີ້ເນາະ. ເອົາ ເບິ່ງກ່ອນ ມາຫາແມ່ຄົນ ເຈົ້າໄປນັ່ງພຸ້ນ ໄປນັ່ງມຸມພຸ້ນ. ເອົາ ນີ້ ນີ້ ໃຕ້ໄຟນີ້ເນາະ. ເຫັນຄັ້ງແລກ ເຫັນເລື້ອຍຢູ່ ແຕ່ວ່າບໍ່ໄດ້ຄ່ອຍສອບຖາມທາງແມ່ນ້ອງປັອບ. ເບິ່ງເດີ ເຮົາຂໍອະນຸຍາດແດ່ ເຈົ້າມາແຕ່ໃສນີ້ນະ? ມາແຕ່ສວນ. ມາແຕ່ສວນ ສວນມັນບໍ່? ສວນໝາກອຶ. ສວນໝາກອຶ. ເອົ້າ ສວນໝາກອຶກໍມີ ປູກໝາກອຶບໍ່? ໂອ້ ອັນນີ້ໝາກອັນນັ້ນ ໝາກຜັກເນາະ ໝາກຜັກໃສ່ແກງໄກ່. ບັດນີ້ຊິເຮັດຫຍັງ ໜຶ້ງເຂົ້າບໍ່? ລູກໜຶ່ງແລ້ວ. ລູກໜຶ່ງແລ້ວ. ເຮົາອັນເບົາຊຽງເດີ. ເຈົ້າຫາກໍມາແຕ່ວຽກເຈົ້າເນາະ. ພໍດີເຮົານັ້ນ ຊ່ວງບ່າຍໂມງນັ້ນ ລູກເຈົ້າບໍ່ສະບາຍ ແລ້ວເຮົາພາໄປຫາຄລີນິກ ໃສ່ນ້ຳເກືອນະ ໃສ່ຢາສະໂລມ ເຮົານີ້ແຫຼະພາໄປ. ຂອບໃຈລູກເອີຍ ຊ່ອຍເຮົາແມ່ນະ. ແລ້ວກະເຮົາຈ່າຍຮຽບຮ້ອຍແລ້ວ ບໍ່ໄດ້ມີໜີ້ມີຫຍັງດອກ ເຮົາຈ່າຍເງິນສົດເລີຍ ຈ່າຍທາງແພດໝໍເພິ່ນເບິດ 500,000 ປາຍ. ຈ່າຍຮຽບຮ້ອຍແລ້ວ. ຂອບໃຈລູກ ຊ່ອຍແມ່. ໂດຍ ກະນັ້ນແຫຼະພີ່ນ້ອງ ອັນນີ້ຄືທາງແມ່ນ້ອງປັອບ ທາງຜູ້ເປັນລູກກໍຢາກຊ່ອຍແມ່ເນາະ ເຮັດວຽກເຮັດງານ. ໂດຍ. ກິນແລ້ວບໍ່ເຂົ້າເຈົ້າ? ຍັງ. ມາແຕ່ວຽກແຕ່ງານ. ຍັງ. ຍັງຢູ່ເນາະ. ເອົາຊະ ເຮົາຊື້ນີ້ແນມປີ້ງມາຝາກ ແລ້ວຈັ່ງຊິຂຶ້ນໄປສ່ອງທາງອັນນັ້ນ ເອົາແມ່ເດີ. ຊີ້ນໝູສອງປີ້ງ. ຂອບໃຈລູກເອີຍ. ໂດຍ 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 ແມ່ ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາໄປອຸ່ນໄຟກ່ອນເດີ. ໂດຍ. ຈັ່ງກິນ. ກໍຍັງບໍ່ທັນໄດ້ເຖົ້າປານໃດເຈົ້າກໍເນາະ. ເຖົ້າເອີຍ ລູກເອີຍ. ອາຍຸເທົ່າໃດເຈົ້ານະ? 45. 45 ປີ. ກໍທຳມະດາເນາະ. ເຖົ້າ. ເຖົ້າ ຍັງບໍ່ເຖົ້າ ຍັງໂອເຄຢູ່ສ່ຳນີ້ກະເນາະ. ເປັນຈັ່ງໃດ ຂຶ້ນໄປເບິ່ງລູກແລ້ວບໍ່ ແຕ່ມານີ້? ບໍ່. ໄປເສຍ ດຽວຍ່າງຂຶ້ນໄປນຳເຮົາເນາະ ຈັກໜ້ອຍເນາະ. ໂດຍ. ເອົາກັບເຂົ້ານີ້ກະຫ້ອຍໄວ້ນີ້ກ່ອນກໍໄດ້. ຂຶ້ນໄປເບິ່ງລູກເບິ່ງເຕົ້າ. ໃຊ້ແມ່ນຫຍັງກະບົງກະຕ່າ. ໂອ້ ຫາໜໍ່ໄມ້ມານຳບໍ່ນີ້? ໂດຍ. ບັງເນາະ. ໂອ້ ຂະຫຍັນເດ້ນີ້ເນາະ ລາວກະຢູ່ຫາກິນ. ຫາກະມານີ້ບໍ່ເຈົ້ານະ? ໂດຍ. ຫາກະມານີ້ກະແມ່ນຝົນຕົກເລີຍເນາະ. ໂດຍ. ມາຮູ້ຈັກກັບແມ່ລາວພີ່ນ້ອງ. ອັນ ເຈົ້າຊື່ແນວໃດເກາະ ເຮົາລືມເດ້. ກຳ. ຮະ? ກຳ. ແມ່ກຳ. ອ່ະ ເບິ່ງເດີ ໃສອັນລູກເຈົ້າອີກຄົນໜຶ່ງເດ້ ຜູ້ຊາຍນະ ໄປໃສຄືບໍ່ເຄີຍເຫັນ? ໄປຫຼິ້ນ. ໄປ ຂຶ້ນໄປເບິ່ງລູກເນາະ ເປັນຈັ່ງໃດ? ໄປຢູ່ເຊົາເລີຍເນາະ ຝົນກະ. ໂອ້ ຕາຍ ໂອ້ ຝົນຕົກແລ້ວມັນຮ້ອນນີ້. ນີ້ແຫຼະນີ້ເນາະ ແມ່ລາວຢາກມາເບິ່ງລູກ ດີແລ້ວຈ້ະ. ໂດຍ. ສະບາຍດີ ສະບາຍດີ. ສະບາຍ. ທາງບ່າວບຸນພີ່ນ້ອງເອີຍເນາະ. ໂດຍ ເອົາ ກະມາພ້ອມກັນເລີຍ. ເຈົ້າ ເຈົ້າ ສະບາຍດີ ສະບາຍດີ. ມາເດີພີ່ນ້ອງເດີເນາະ. ຜູ້ໃດຫຍັບເຂົ້າໄປໃກ້ໆໂລດແມ່ ໄດ້ຖາມເບິ່ງລູກເຕົ້າເປັນຈັ່ງໃດ. ຫາກະມາແຕ່ຫາກິນ ລາວກໍບໍ່ຈັກຫຍັງ. ມັນກໍຫາແຕ່ກິນແຕ່ ຫາແຕ່ຢູ່ແຕ່ກິນ ລູກເຈັບລູກໄຂ້ກໍ ກໍແຫຼະເນາະ. ເຮົາໄດ້ເຫັນແມ່ລາວໄດ້. ເອົາຢູ່ແລ້ວກັນ. ໂທລະສັບ ຄືວ່ານ້ອງອັນນັ້ນມານີ້ບໍ່ໄດ້ຂຶ້ນມານີ້ບໍ່? ຂຶ້ນມາ ນ້ອງລ້ຽງນະ. ຂຶ້ນມາແລ້ວ. ລົງໄປແລ້ວ. ໄປແລ້ວເນາະ. ຮ້າຍ. ເຈົ້າເຊີນ ອ້າຍຜູ້ນີ້ເປັນຄົນຈ່າຍຄ່າຢາ ຂອບໃຈອ້າຍນະ. ຂອບໃຈເດີລູກເອີຍ. ໂດຍ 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 ບໍ່ເປັນຫຍັງ ໂດຍ. ເປັນຈັ່ງໃດຮ່າງກາຍ ໂອເຄຂຶ້ນແລ້ວບໍ່? ໂດຍ ຮູ້ສຶກວ່າມີແຮງໜ້ອຍໜຶ່ງ. ໂຕລາວເຫຼືອງເດ້ ມັນເພຍ. ຄົນມັນຈື່ແຕ່ເກົ່າເນາະ. ດີໃຈນຳ ດີໃຈນຳ ບັດນີ້ແຂງແຮງແລ້ວເນາະ. ເບິດພໍດີແລ້ວບໍ່ ນ້ຳຢານ້ຳເກືອ? ເບິດແລ້ວ ພໍດີທາງເບົາຕູນເປັນຄົນປົດໃຫ້. ໂອ້ ເບົາຕູນເປັນແພດໄດ້ບໍ່? ອາສາຖອດເຂັມໃຫ້. ດີຊະເນາະ. ຊ່ອຍກັນພີ່ນ້ອງເອີຍ ໃຜມີຄວາມສາມາດດ້ານໃດກໍຊ່ອຍກັນ ແລະ ເບິ່ງແຍງກັນ. ນ້ອງແມ່ໄປຫາກິນຫຍັງມາ? ໄປຫາຫຍັງມາກິນ? ຊົນໝາກອຶ. ເຮັດສວນໝາກອຶ. ຄິດວ່າແມ່ໄປຫາໜໍ່ໄມ້ ເຫັນບໍ່? ເຫັນບໍ່ ມາເຊົ້ານີ້ຂ້ອຍໄດ້ໄປຫາ. ຊິກະຈູນຳ. ແມ່ກັບລູກເນາະ ຄ້າຍໆກັນຢູ່ບໍ່ເຈົ້າ? ແມ່ນ. ຄື ຄ້າຍກັນຢູ່ເນາະ. ຜູ້ນີ້ຕານີ້ຊິຄືພໍ່ນີ້ເນາະ ແມ່ນບໍ່? ພໍ່ລາວຕາໃຫຍ່ບໍ່? ແມ່ນແຫຼະ. ຊ່ວງປາກນີ້ຄືແມ່ນີ້ ແມ່ນບໍ່? ຄັນຫຼິ້ນເດ້ຮະ? ຮະ? ເດຍ ຕ້ອງຖາມເອົາດີນີ້ນະ. ເອົາດີມາເຈາະຖາມຄືຫຍັງນີ້ເດີ້ ເປັນພາສາລາວ ລາວເວົ້າກີ້ນີ້ນະ. ເນາະ ອັນ ເປັນໄດສະນີ້ເນາະ ອັນນາງນ້ອຍນີ້ໃຜຊັ້ນ ຜູ້ນີ້ນະ? ເປັນນ້ອງ. ຮະ? ນ້ອງ. ນ້ອງ. ນ້ອງເຈົ້າບໍ່? ໂດຍ. ນ້ອງແທ້ໆນີ້? ນ້ອງແທ້ໆ. ເອົ້າ ສະບາຍດີລູກ. ຕາຍ ຄືນັ່ງໄກແທ້ນະ ເຂົ້າໄປໄດ້ ພຸ້ນລະໄປ. ຜູ້ນີ້ບໍ່ທີ່ວ່າອາຍຸ 13 ປີນະ? ໂດຍ. ນີ້ເດ້. ຍັງບໍ່ຮອດຕິແມ່ ແຕ່ວ່າ 12 13 ແຫຼະ. 13. 13 ປີ. 13 ປີ. ໂດຍ. ໂອ້ ບັດນີ້ຍັງຂາດອີກຈັກຄົນ? ຍັງອີກປະມານສີ່ຄົນ. ໄປຫຼິ້ນບໍ່ ສີ່ຄົນນະ? ໂດຍ ໄປຫຼິ້ນ. ໂອ້ ຄືວ່າຍັງອີກສີ່ເນາະ ຜູ້ຊາຍ ຜູ້ຊາຍສາມ ຜູ້ຊາຍສາມ ຜູ້ຍິງອີກໜຶ່ງຄົນ. ນຶກວ່າລາວເປັນບ້ານໃກ້ເຮືອນຄຽງ ບໍ່ແມ່ນເນາະ ນ້ອງລາວ. ຊື່ຫຍັງລະ? ຊື່ສີ. ນ້ອງສີ. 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 ຍັງຮຽນຢູ່ບໍ່? ຮຽນ ປ.ໃດລະ? ປ.3. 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 ແຕ່ຕາລາວກັບດວງຕາລາວຄືເອື້ອຍເນາະ. ຕາໂຕເນາະ ນ້ອງເນາະ ຕາໂຕ. ຄືວ່ານ້ອງເພິ່ນກະດີໃຈວ່າຊັ້ນເນາະ ເຫັນທີມງານເຂົ້າມາ ໂອ້ ຫຼາຍຄົນເນາະ ເຮັດໃຫ້ບໍ່ເຫງົາເນາະ. ປົກກະຕິນ້ອງເພິ່ນຊິຢູ່ຜູ້ດຽວບໍ່ແມ່? ມັກຢູ່ຜູ້ດຽວບໍ່? ໂອ້ຍ ມັກຫຼິ້ນຜູ້ດຽວເນາະ ໝູ່ຫຼິ້ນນຳ. ຈັ່ງໃດກະນີ້ແຫຼະພີ່ນ້ອງເອີຍ ເບິ່ງນຳກັນເນາະ ສຽງເນາະ. ໂດຍ. ນີ້ແຫຼະ ກະເຮືອນຊານລານແປ້ນນ້ອງເພິ່ນ ພີ່ນ້ອງເອີຍ. ແຕ່ວ່າສັງກະສີນີ້ເຮືອນເກົ່າໄດ໋ນີ້ ແມ່ນບໍ່ລະ? ໂດຍ. ໂອ້ ສະພາບເຮືອນເກົ່າ ເບິ່ງຕົວນັ້ນກໍຮູບກໍໄດ້ແລ້ວບໍ່? ປະຕູຕົວນີ້ ປະຕູມັນຂ້າງໆກັນເຊໆຫັ້ນບໍ່? ແມ່ນແລ້ວ ເຮືອນເກົ່າແລ້ວ ແຕ່ວ່າລຳບາກແລ້ວ. ໂອ້ ດີເນາະ. ແຕ່ທາງບຸນຊິໄປວຽກທາງອື່ນຕໍ່ກ່ອນເດີ ຊະເດີ. ໂດຍ ໂດຍ ບໍ່ເສຍ ອັນບໍ່ບຸນ ມາຢ້ຽມມາຢາມທາງນ້ອງ ໂດຍ ໂດຍ ເພິ່ນ ພີ່ນ້ອງເອີຍເນາະ. ຂອບໃຈ. ເພາະວ່າເຮົາຂຶ້ນມາຮອດເນາະ ກໍເລີຍແວ່ມາເບິ່ງເລີຍເນາະ. ບໍ່ບຸນຮັກກັນ ເຊົາຫາຍເຊົາຊາບາດນີ້ເນາະ ແຂງແຮງ ທັງແມ່ກະ ໃຈລູກເອີຍ ສູ້ໆເນາະ. ທາງນ້ອງສີກະເບິ່ງທັງແມ່ ເບິ່ງທັງເອື້ອຍ ເບິ່ງທັງນ້ອງເດີ. ສູ້ໆນຳກັນລະພີ່ນ້ອງເນາະ. ດຽວໂອກາດໜ້າຊິບຸນກໍມາຢ້ຽມໃໝ່ເດີ. ສະບາຍດີ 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 ເດີ. ໄປ ພີ່ນ້ອງໄປວຽກທາງອື່ນຕໍ່ກ່ອນເນາະ ທາງອາຈານລາວ ດຽວທາງເບິ່ງທາງເຮືອນນ້ອງແຕ່ງຈິງແດ່ພີ່ນ້ອງເອີຍເນາະ. ແມ່ນແຫຼະເນາະ. ໂດຍ ໂດຍ ເອົາ ພີ່ນ້ອງເນາະ ສະບາຍດີເດີພີ່ນ້ອງເດີ. ໂອ້ຍ ອ່ະ ໂອ້ ກັນເນາະ ເນາະ ລ້ຽງສາວລ້ອຍຢູ່ອັນນີ້ພີ່ນ້ອງເອີຍເນາະ. ດຽວຂໍແຄປຮູບຈັກໜ້ອຍແດ່. ເອົາ ຖືວ່າມື້ນີ້ຈະວ່າບໍ່ພ້ອມໜ້າພ້ອມຕາ ກໍຖືວ່າລະດັບໜຶ່ງແຫຼະພີ່ນ້ອງເອີຍເນາະ ວ່າມີແຕ່ຜູ້ໃຫຍ່ເນາະ ຄັນຊິວ່າຜູ້ຊິດູແລ ທາງນ້ອງສີນີ້ກໍໜ້າຈະຊ່ອຍວຽກຊ່ອຍງານນີ້ໄດ້ຫຼາຍຢ່າງເລີຍເນາະ. ໂດຍ ໄດ້ໜຶ້ງເຂົ້ານຳແດ່. ໜຶ້ງເຂົ້າ ບາງເທື່ອກໍຕັກນ້ຳນຳ. ຮັບຜິດຊອບຂອງຕົວເອງ ຊັກເສື້ອຜ້າໜ້າແພ. ໂດຍ ໄດ້ແລ້ວບໍ່? ໄດ້ແລ້ວ. ໄດ້ແລ້ວເນາະ. ໂດຍ ເຮັດໝົດ. ມັນເປີດໜ້າຕ່າງແລ້ວກໍມັນ ໄດ້ແລ້ວ. ໜ້າຕ່າງມັນຮ້ອນພີ່ນ້ອງເອີຍ. ປິດພັດລົມໃຫ້ອ້າຍກໍໄດ້ຊິ. ບໍ່ ຢ່າດອກ ໄດ້ຢູ່ດອກລະ ໄດ້ຢູ່ດອກໄວ້ນະ. ອັນນ່າ ນ້ອງລ້ຽງນະ ລາວຢູ່ເຮືອນຊັ້ນບໍ່ລູກ? ຈັ່ງໃດຊະ ບໍ່ຊຽງຊື້ອັນນີ້ມາຝາກລາວ ເພາະວ່າເຫັນເປັນໝູ່ແລ້ວໄປນຳກັນຫັ້ນນະ. ເຕະນີ້ໄປ. ມີແຕ່ວ່າດຽວຊິ ໃຫ້ນ້ອງສີພາບໍ່ຊຽງໄປເຮືອນລາວກໍໄດ້ເນາະ. ໂດຍ. ເພາະວ່າໄດ້ຮູ້ຈັກກັບເຮືອນລາວອີກແດ່ໜ້ອຍໜຶ່ງພີ່ນ້ອງ. ໂດຍ. ຄືວ່າຕົງຂ້າມຕິດກັບເຮືອນທາງນ້ອງນ້ອຍເນາະ. ໂດຍ. ເຮືອນນ້ອງນ້ອຍນັ້ນກະ ເປັນປີແລ້ວຜ່ານມາ ບໍ່ຊຽງສ້າງຫ້ອງນ້ຳໃຫ້ລາວຊັ້ນ. ໂດຍ. ໃສ່ແລ້ວພີ່ນ້ອງ. ເອົາຊະເນາະ ອັນນ່າ ມີແຕ່ວ່າທາງນ້ອງປັອບເນາະ ໂດຍ ແຂງແຮງດີ ແລ້ວກະ ໂອ້ຍ ເອົາ ສູ້ໆເນາະ. ມື້ອື່ນນີ້ໄປເຮັດວຽກບໍ່ລະ? ໂດຍ. ສູ້ງານຄືເກົ່າເນາະ. ໂດຍ. ອອກແຕ່ບ້ານໄປນີ້ປະມານ 7 ໂມງ ຊິບໍ່ເຈົ້າຍ່າງ? ໂດຍ. ແລ້ວເຈົ້າໄປເຮັດວຽກນະ? ໂດຍ. ໂອເຄ ໂອເຄ. ໄປຊະນ້ອງສີ ດຽວອັນພາບໍ່ຊຽງໄປເດີ ໄປເຮືອນນ້ອງລຽງເນາະ. ເອົາ ນ້ອງປັອບເດີ ຢູ່ດີມີແຮງເດີ. ໂດຍ ເອົາເດີແມ່ເດີ. ໃຈເດີລູກເອີຍ. ໂດຍ ເອົາ ອັນຖອນໄມ້ມາໃຫ້ອ້າຍແດ່. ໂອເຄ ໄປ ໂອ້ຍເນາະ ພີ່ນ້ອງເອີຍ ໄປລະ ຍ່າງລົງກ່ອນລົດເຈົ້າ. ອຶບ ດຽວຍ່າງມາພີ້ກ່ອນລະເຈົ້າ ນ້ອງສີ. ຮຽນຢູ່ ປ.ຫຍັງເກາະເຈົ້ານະ? ປ.3. ປ.3 ຮຽນຢູ່ບ້ານໃດລູກ? ບ້ານສະກີ. ຢູ່ນີ້ບໍ່? ໂດຍ. ໂອ້ ຢູ່ໃກ້ເຮົານີ້ເນາະ. ໂດຍ. ນ້ອງສາວບໍ່? ນ້ອງສາວລາວ ນ້ອງສີວ່າຊັ້ນ. ນ້ອງສີ ສີດອກແຄບໍ່? ໂດຍ ໄປ ດຽວໄປເຮືອນ ພວງໄປເຮືອນນ້ອງດຽງກ່ອນ. ເອົານີ້ໄປຝາກນ້ອງເພິ່ນກ່ອນ. ເປັນຈັ່ງໃດນ້ອງເພິ່ນ? ຄືວ່າໄຄແລ້ວ ຮຽບຮ້ອຍແລ້ວ. ເຮັດໃຫ້ຂຶ້ນໄປຢາມເພິ່ນກ່ອນ. ໂດຍ ໂດຍ ບໍ່ດີ. ຈ້າ ຈ້າ. ເຢີເພິ່ນ ເຢີເພິ່ນ. ຂ້າມທົ່ງຂ້າມທ່າມານີ້ກ່ອນ. ເອົາ ຕັດພາບມາ ນີ້ແຫຼະພີ່ນ້ອງເນາະ ເຮືອນນ້ອງນ້ອຍ ແຕ່ວ່າຫ້ອງນ້ຳນີ້ພຽງສ້າງຢູ່ພຸ້ນເນາະ. ໂອ້ ຫຼານເນາະ. ໂດຍ ໂດຍ ມາພີ້ກ່ອນ ເຮືອນນ້ອງດຽງກ່ອນ. ອໍ ນີ້ກໍປຸກສ້າງໃໝ່ບໍ່ນີ້ນະ? ຢູ່ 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 ຢູ່. ທ່ອງທ່ຽວກັນກໍດີ. ເອົາ ຢູ່ນີ້ບໍ່ນີ້ເນາະ? ເອົາ ຢູ່ທ້າຍສຸດໝູ່ບ້ານເລີຍນີ້ ເຮືອນນ້ອງເພິ່ນນີ້ເນາະ. ອໍ ນ້ອງສາວ ນ້ອງສາວນ້ອງປັອບ. ຕິດນີ້ຊະນີ້ເນາະ ກ່ອນໜ້ານີ້ເຮົາກໍອັນນີ້ຢູ່ນີ້ເນາະ ຢູ່ນີ້ແຫຼະ. ຈະຕິດກັນຢູ່ນີ້ເນາະ. ຕ້ອງກ້າແລ້ວເຂົ້າເລີຍນີ້. ສະບາຍດີລະ? ສະບາຍດີ. ນ້ອງ ໂອ້ ເຮືອນນັ້ນກໍໜັກຢູ່ ອັນນີ້ກໍເນາະ ເຮືອນຫຼັງໃຫຍ່ຢູ່ພີ່ນ້ອງ ແຕ່ວ່າຄຸນນະພາບນີ້ກໍ ເຮົາກໍໄດ້ມາ ບໍ່ປານໃດເນາະ. ກໍເຮືອນຊານ. ອ່ະ ໂອເຄ ດຽວເຂົ້າໄປກ່ອນ ທາງນ້ອງເພິ່ນຍັງລົມທາງບໍ່ຕູນຢູ່ພີ່ນ້ອງເນາະ. ມາເບິ່ງອີກມຸມຂ້າງໜຶ່ງກ່ອນເນາະ. ອັນນີ້ກໍ ໂອ້ ໃຊ້ຫຍັງເກາະພີ່ນ້ອງ ຜ້າສະແລນ ຜ້າສະແລນປິດກັ້ນເນາະ ບໍ່ມີຝາ. ໃຊ້ສັງກະສີແອ້ມເປັນຜ້າສະແລນນີ້ເນາະ ພໍໆກັນກັບເຮືອນທາງນ້ອງປັອບກະ. ເອີ ເບິ່ງ ໂອ້ຍເນາະ ຜູ້ໃດມາກໍໄດ້ ຖ້າຢາກເຫົ່າຢາກເຫັນແທ້ເດ ຖ້າຢາກຮູ້ຢາກແປງ. ໃຫ້ເພິ່ນເຫົ່າແດ່. ອ້າວເຈົ້າ ເຫົ່າເພິ່ນຫຼໍ່. ຫຼໍ່ຕິ ຂ້ອຍໄດ້ຊິແລ່ນໜີ. ໂອ້ ໂດຍ ແຊນ ນ້ອງລ້ຽງມາພີ້ກ່ອນກໍໄດ້ລະ. ໂອ້ ໂດຍ ເອົ້າ ສະບາຍດີເນາະ. ສະບາຍດີ. ອັນນີ້ບໍ່ເຮືອນເຈົ້ານະ? ໂດຍ. ອ່ະ ເບິ່ງໂທລະສັບ ບໍ່ສຽງຂໍ ເພາະວ່າພວກມາແຕ່ຫາທາງໝູ່ເຈົ້າພຸ້ນລະ ກິນອີກ ໄປຢ້ຽມຢາມລາວ ທາງນ້ອງປັອບ. ຢູ່ນຳກັນຈັກຄົນອັນນີ້? ຢູ່ຫ້າຄົນກັບຫຼານກັບອ້າຍເອື້ອຍ. ພໍ່ແມ່ເດ້? ພໍ່ແມ່ກັບຢູ່ຫ່າງກັນແບບ ແບບເຮົາຢູ່ກັບອ້າຍເດ້ ແບບບໍ່ໄດ້ໄດ້ອີ່ຫຍັງ ກໍຢູ່ ເຮົາຢູ່ກັບອ້າຍ. ພໍ່ແມ່ນະຢູ່ຫ່າງກັນ? ພໍ່ແມ່ນະຢູ່ນຳກັນ ແຕ່ແບບພໍ່ແມ່ນະຢູ່ກັບນ້ອງອີກສອງຄົນ ເຂົາຢູ່ສີ່ຄົນພໍ່ແມ່ ແລ້ວເຮົາຢູ່ກັບອ້າຍເອົາຫຼານ. ແຕ່ວ່າຢູ່ເຮືອນຫຼັງນີ້ຢູ່ນຳກັນຈັກຄົນຊະນີ້? ຫ້າ. ຫ້າຄົນ. ຫ້າຄົນກັບຫຼານ. ກັບຫຼານເນາະ. ອ້າຍ. ໂອ້ ແລະເອື້ອຍ ເນາະ. ເຈົ້າກໍນອນຢູ່ນີ້ແມ່ນບໍ່? ໂດຍ. ຜ້າສະແລນໄດ້ເຮືອນເຈົ້ານີ້ກໍເນາະ ແອມເນາະ. ໂດຍ. ເຕີບຢູ່ຊະພີ່ນ້ອງເນາະ ນີ້ກໍ ແຕ່ວ່າດີໄດ໋ ເຮືອນເຈົ້າຢູ່ນອກນີ້ເນາະ. ໂດຍ. ຫ້ອງນ້ຳຫ້ອງໃນ ແບບອາບນ້ຳອາບໃນຢູ່ໃສຊະນີ້ເນາະ? ອາບນ້ຳບ່ອນອ່າງ. ອາບນ້ຳອາບຢູ່ອ່າງໝ່ອງຫັ້ນບໍ່? ໂດຍ. ຫ້ອງນ້ຳເດ້ຊະ? ບໍ່ມີ. ມີແຕ່ຊີ້ໄປພຸ້ນເນາະ. ໂດຍ. ອໍ ເຂົ້າປ່າຢ່າງດຽວ. ໂດຍ. ໂດຍ ໂດຍ ເອົາ ກະເປັນນ້ອງລ້ຽງເນາະ ເປັນໝູ່ຄູ່ກັນກັບນ້ອງປັອບ. ໂດຍ. ເນາະ ຊິເວົ້າກະ ຟ້າຝົນກະຕົກ ຫາກະຢຸດ ຫາກະເຊົານີ້ພີ່ນ້ອງ. ເຈົ້າມີນ້ອງອີກຢູ່ບໍ່? ນ້ອງ ຜູ້ເສື້ອດຳຫັ້ນບໍ່? ໂດຍ. ເຂົ້າໂຮງຮ່ຳໂຮງຮຽນຢູ່ບໍ່ ນ້ອງເຈົ້າ? ອອກແລ້ວ ເຂົ້າ ປ.5. ແຕ່ວ່າເຈົ້ານີ້ກໍບໍ່ໄດ້ເຂົ້າເນາະ. ໂດຍ. ອັນພໍ່ແມ່ນັ້ນບໍ່ໄດ້ຢູ່ນຳກັນຊັ້ນບໍ່? ບໍ່ໄດ້ນອນຢູ່ນີ້ບໍ່? ໃຫ້ເຂົາຖາມ. ບໍ່. ລາວຢູ່ໃສພໍ່ແມ່ເຈົ້າ? ລາວຢູ່ເຮືອນນະ. ເຮືອນຕ່າງຊັ້ນບໍ່? ໂດຍ. ເອົາ ຫັ້ນແຫຼະເນາະ ສາມີແຕ່ວ່າ ດຽວທາງບໍ່ດີຊິເຂົ້າມາຢ້ຽມມາຢາມຢູ່ເນາະ. ໂດຍ. ອັນນີ້ອ້າຍພວກມາແຕ່ພຸ້ນແຫຼະພີ່ນ້ອງ ທາງເຮືອນນ້ອງປັອບ. ໂດຍ. ເນາະ. ເອົາລະ ຂອບໃຈ. ຂອງກິນມາຝາກ. ຂອບໃຈຫຼາຍ. ອັນນ່າ ໄປອຸ່ນໄຟນຳໜ້ອຍເດີ ມັນຈັ່ງແຊບເນາະ. ໂດຍ. ໂອເຄ ໂອເຄ ເອົາຊະ ດຽວອັນນີ້ກ່ອນ ເພາະວ່າໂທລະສັບອ້າຍແບັດຊິເບິດແລ້ວ. ດຽວ ໂດຍ ຄັນມີໂອກາດໜ້າ ດຽວຈັ່ງຊິມາຢ້ຽມຢາມຖາມຂ່າວໃໝ່ເດີນ້ອງເດີ. ໂດຍ. ຂອບໃຈອ້າຍຫຼາຍໆເດີ. ໂດຍ ໃຫ້ຢູ່ດີມີແຮງ. ສາທຸ. ໂດຍ ເອົາ ຫັ້ນແຫຼະ ອັນເຂົ້າໄມ້ປົນໃຫ້ອັນນີ້. ໂອເຄ ເອົາເດີນ້ອງເດີ. ໂອ້ຍເນາະ ໄປພີ່ນ້ອງເອີຍ ດຽວຈັ່ງມາອັນນີ້ກ່ອນ ເພາະວ່າແບັດໂທລະສັບເບິດ. ໂອ້ຍ ມືດຄືຢູ່. ບໍ່ໄຫວບໍ່? ວ່າຊິໃຫ້ທາງນ້ອງເພິ່ນເລາະເບິ່ງເຮືອນຊານລານແປ້ນອີກຈັກໜ້ອຍ ບັດຍັງບໍ່ທັນແລ້ວ. ເປັນມື້ໜ້າກໍໄດ້. ນຳໜ້າກ່ອນກໍໄດ້ ມັນນັ້ນແຫຼະ. ໂດຍ ນີ້ກໍຍັງສຽບໄປນຳ. ໃຄຢູ່ ເຈົ້າມີອັນນີ້ຢູ່ເນາະ. ຮະ? ມີ power bank ບໍ່? Power bank ກໍຄືເຫັນໄດ້ບໍ່ຊຽງເອີຍ. ເບິ່ງ ເບິ່ງ ຈັກມັນຊິແຕກຢູ່ຫົວຂ້ອຍຍາມໃດ. ໂອ້ ຈົນວີນີ້ ປານໝູນີ້. ໂອ້ ຍັງຊິກ້າແທ້ນີ້. ຈຳເປັນ. ພໍໄດ້ໃຊ້ແກ້ຂັດໄປກ່ອນ. ເອົາອັນກົດເທັບພັນໄວ້ເດ້. ບໍ່ power bank ນີ້ ສ່ວນຫຼາຍນີ້ມີແຕ່ວີແຕກເນາະ. ແມ່ນ. ອັນຂ້ອຍຊື້ແຕ່ກ່ອນນີ້ກະແຕກຄືກັນໄດ໋ຢູ່ເຮືອນ. ແບບນີ້ບໍ່? ແບບນີ້ລະ ວີໄປຊີ້ລະ. ມັນຍັງໃຊ້ໄດ້ຢູ່ກໍໃຊ້ໄປກ່ອນລະວ່າຊຽງເອີຍ. ຖືວ່າພໍໄດ້ຊ່ອຍໄດ້ຢູ່ຈັກໜ້ອຍໜຶ່ງ. ໂດຍ ໂດຍ. ແຕ່ກໍບໍ່ຄວນແຫຼະ ເອົາຕາມຫຼັກ. ບໍ່ ມັນປານນີ້ແຫຼະເນາະ. ແມ່ນ. ຄືວ່າລະວັງນຳຫັ້ນແຫຼະເນາະ. ແມ່ນ. ຍາມມັນຮ້ອນນີ້ຂ້ອຍລະວັງຢູ່ຈັ່ງ. ໂດຍ. ຕຶບນີ້ບໍ່ແຮງແລ້ວນີ້. ເນາະ ໄປຊະເຮົາເນາະ. ໂອເຄ ບໍ່ຊຽງເອີຍ. ໄປ ວ່າກັນພີ່ນ້ອງ ແລ້ວຂ້ອຍກໍໄດ້. ມັນພໍດີແລ້ວເນາະ ອັນນີ້ກໍ ແມ່ນ ໂອ້ ຈັ່ງວ່າກັນພີ່ນ້ອງ ຮອບໜ້າຮອບໃນເນາະ. ແມ່ນ ຮອບໜ້າກ່ອນ ຈະເບິ່ງນຳກັນອີກຮອບໜຶ່ງເນາະ. ໄປ ມາເນາະ. ດີແຮງ ສະບາຍດີເດີ. ໂດຍ ໂດຍ ໄປເນາະ. ໄປ. ອັນນີ້ເຮືອນນ້ອງນ້ອຍ ອັນນີ້ພີ່ນ້ອງ ຮຽບຮ້ອຍແລ້ວ ອັນນີ້ກໍເນາະ. ບັດນີ້ເນາະ ຕັດພາບມາກໍຊິໄດ້ລ່ຳລາແລ້ວ ບັດນີ້ພີ່ນ້ອງເນາະ. ດຽວພົບເຈີກັນໃນຄລິບໜ້າເນາະພີ່ນ້ອງ. ຕິດຕາມເບິ່ງເຄສຂອງທາງນ້ອງປັອບເນາະພີ່ນ້ອງເນາະ. ທາງພີ່ນ້ອງ FC ເຮົາກໍລຸ້ນຊົມໃຫ້ທາງນ້ອງເພິ່ນໄດ້ຮັບຂ່າວດີຈາກທາງຜູ້ໃຫຍ່ໃຈບຸນເນາະພີ່ນ້ອງ. ກໍຍັງບໍ່ທັນມີເນາະ ກໍລຸ້ນຊົມເບິ່ງນຳກັນເນາະ. ທາງໝູ່ຊຽງກໍໃນນາມຕາງໜ້າ ໃນນາມສະພານບຸນກໍລຸ້ນຊົມຢູ່ພີ່ນ້ອງ ວ່າຢາກໃຫ້ນ້ອງເພິ່ນໄດ້ຮັບໂອກາດຈາກທາງຜູ້ໃຫຍ່ເນາະ ແນວສິ່ງດີໆ ເພື່ອປັບປ່ຽນຊີວິດຂອງທາງນ້ອງເພິ່ນເນາະພີ່ນ້ອງເນາະ. ບໍ່ວ່າຊິໃນຊ່ອງນຳທີມງານໃຜກະນີ້ແຫຼະພີ່ນ້ອງເນາະ ລຸ້ນຕິດຕາມຮັບຊົມເບິ່ງນຳກັນເນາະ. ກະກ່ອນອື່ນກະຂອບມຸກຂອບໃຈ ຂອບບຸນຂອບຄຸນທາງພີ່ນ້ອງເຮົາຫຼາຍໆເດີພີ່ນ້ອງເດີເນາະ ທີ່ສົ່ງກຳລັງໃຈໃຫ້ທາງໝູ່ຊຽງເນາະພີ່ນ້ອງ. ແລ້ວກະຂໍຊື່ນຊົມນຳເນາະ ທີ່ ບ່າວຊຽງໄດ້ພາທາງນ້ອງເພິ່ນໄປຫາໝໍເນາະ ດຽວເນາະ ກໍຂອບມຸກຂອບໃຈທາງພີ່ນ້ອງນຳຫຼາຍໆ ທີ່ສົ່ງກຳລັງໃຈ ແລະກໍໃຫ້ກຳລັງໃຈຕະຫຼອດມາເນາະ ພີ່ນ້ອງເນາະ. ລ່ຳໆລວຍໆ ສຸກກາຍ ແລະ ສະບາຍທາງໃຈນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເອົາ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.